ນິທານພື້ນເມືອງລາວ ເລື່ອງງູກ້ຽວຍ້ອນຕົວະສ່ຽວ. ມີສອງຜົວເມຍຢູ່ບ້ານແຫ່ງໜຶ່ງ ອາຊີບທຳມາຫາກິນ ໄຮ່ເຮັດນາ. ຕໍ່ມາສອງຜົວເມຍກໍໄດ້ລູກຊາຍ ພໍເກີດອອກມາກໍໄຫ້ແທ້ໄຫ້ວ່າ ໝົກເຂົ້າປ້ອນກໍບໍ່ກິນ ຍັດນົມໃສ່ປາກກໍບໍ່ດູດ. ພໍ່ແມ່ອຸກໃຈຈຶ່ງໄປປຶກສານຳຜູ້ເຖົ້າຜູ້ແກ່ ເຂົາຈຶ່ງບອກວ່າໃຫ້ໄປເບິ່ງໝໍ. ໂອ້ ແມ່ນແທ້ເດເນາະເຖົ້າ ຂ້ອຍກໍບໍ່ໄດ້ຄິດເຖິງເລື່ອງນີ້ໃດ. ພໍຄິດໄດ້ກໍໄປຫາໝໍດູ. ໝໍດູໄດ້ບວກລົບຄູນຫານ ແລ້ວບອກວ່າ ທ້າວນີ້ຢາກມີຊື່ ໃຫ້ຕັ້ງຊື່ວ່າທ້າວບຸນຮວມ ໄດ້ຊື່ແລ້ວກໍເຊົາໄຫ້ດອກ. ແຕ່ວ່າເປັນຈັ່ງບຸນອີ່ຫຼີ ເມື່ອໄດ້ຊື່ບຸນຮວມແລ້ວ ລາວກໍບໍ່ໄຫ້ບໍ່ສໍ້ ກິນເຂົ້າກິນນົມແລ້ວ ປົງໃສ່ອູ່ກໍນອນຫຼັບສະບາຍ. ຍັງມີອີກຄອບຄົວໜຶ່ງກໍເກີດລູກມື້ດຽວວັນດຽວກັນ ຮ້ອງໄຫ້ບໍ່ກິນນົມຄືກັນ. ພໍ່ແມ່ກໍໄປຫາພໍ່ໝໍ ແລ້ວລາວກໍຕັ້ງຊື່ໃຫ້ວ່າທ້າວບຸນກວ້າງ. ເມື່ອທ້າວບຸນກວ້າງ ແລະ ທ້າວບຸນຮວມໃຫຍ່ກ້າໜ້າບານຂຶ້ນມາ, ພໍ່ແມ່ທັງສອງຄອບຄົວນີ້ກໍເວົ້າກັນວ່າ ເຮີ້ຍ ເຖົ້າ, ພວກເຮົາລ້ຽງລູກຍາກຄືກັນ, ໃຫ້ເຂົາເປັນສ່ຽວກັນເນາະ. ເອີ ກໍເຫັນດີຫັ້ນລະ, ກໍເກີດວັນດຽວກັນຊ້ຳ. ແລ້ວພວກເຂົາທັງສອງຄອບຄົວກໍໄປຫາຜູ້ເຖົ້າຜູ້ແກ່ ເຮືອນໃກ້ເຮືອນຄຽງ ມາຜູກຂໍ້ຕໍ່ແຂນໃຫ້ຄອບຄົວທັງສອງຮັກແພງໃຫ້ກັນ ຍາມທຸກຍາມຍາກໃຫ້ຊ່ວຍເຫຼືອເຊິ່ງກັນແລະກັນ. ຜ່ານໄປຫຼາຍປີ, ສອງສ່ຽວກໍຮັກແພງກັນ, ມີຫຍັງກໍບິແບ່ງປັນກັນ, ໄປຫຼິ້ນນຳກັນທຸກມື້ທຸກວັນ ຈົນໄດ້ອາຍຸ 14 ຫາ 15 ປີ. ຕໍ່ມາມື້ໜຶ່ງ, ທ້າວບຸນຮວມ ແລະ ທ້າວບຸນກວ້າງ ໄດ້ຊວນກັນໄປລ້ຽງຄວາຍ. ເຮີ້ຍ ບຸນກວ້າງ, ມື້ອື່ນເຮົາໄປລ້ຽງຄວາຍນຳກັນເນາະ, ເອົາເຂົ້າໄປກິນງາຍນຳ. ຮອດມື້ອື່ນເຊົ້າ, ບຸນຮວມກຽມເອົາເຂົ້າໃສ່ຖົງ. ໃນຖົງທ້າວບຸນຮວມມີຊີ້ນປາອາຫານຫຼາຍເຍື່ອງ, ມີທັງຂອງແຊບໆ ແລະ ຂອງຫວານ, ເພາະວ່າຖານະເຮືອນຂອງທ້າວບຸນຮວມຄ່ອນຂ້າງເປັນຜູ້ມັ່ງມີສີສຸກແດ່. ແຕ່ທ້າວບຸນກວ້າງຕ້ອງຕຽມເອົາເຂົ້າ, ໄຂ່ຕົ້ມ ແລະ ແຈ່ວຫໍ່ໃສ່ຖົງ ແລ້ວກໍອອກເດີນທາງໄປລ້ຽງຄວາຍ. ສອງສ່ຽວອອກໄປລ້ຽງຄວາຍນຳກັນ, ແຕ່ກໍບໍ່ໄດ້ຢູ່ຮ່ວມກັນ, ລ້ຽງຄວາຍຢູ່ຄົນລະສັນດອນ. ພໍເຖິງຍາມງາຍມາກໍກິນເຂົ້ານຳກັນ. ທ້າວບຸນຮວມໄດ້ໄຂເອົາອາຫານອອກມາ, ແຕ່ວ່າຂອງກິນແມ່ນກິນຂອງໃຜຂອງລາວ. ທ້າວບຸນກວ້າງຄິດໃນໃຈວ່າ ມີຂອງກິນຫຼາຍ ຄືຈະອີ່ມງ່າຍແລ້ວມື້ນີ້. ແຕ່ຟ້າເອີຍ, ທ້າວບຸນຮວມບໍ່ໄດ້ໃຫ້ສ່ຽວກິນພໍຕ່ອນ, ແຖມຍັງກິນອ້າງໜ້າຕາເສີຍ. ສ່ຽວບຸນກວ້າງຜູ້ມີໄຂ່ໜ່ວຍດຽວກັບແຈ່ວ ໄດ້ກືນນ້ຳລາຍນຳເກິກໆ, ຄິດໃນໃຈວ່າ ໂອ້ຍເນາະ, ຜູ້ກິນກິນຈົນຢາກຮາກ, ຜູ້ຢາກຢາກຈົນຕາຍ, ກິນຈົນເຫຼືອເຟືອກໍບໍ່ບິແບ່ງ, ຄືບໍ່ສົມເປັນສ່ຽວກັນແທ້ໆ. ພໍກິນງາຍແລ້ວ, ທ້າວບຸນກວ້າງກໍໄປຍ້າຍຄວາຍ, ແລ້ວມານັ່ງຢູ່ຮົ່ມໄມ້. ທ້າວບຸນຮວມຍ່າງອອກໄປລ້ຽງຄວາຍຢູ່ດອນບ່ອນເກົ່າ. ໜ້ອຍບໍ່ນານກໍມີແນວຄິດຢາກຕົວະສ່ຽວວ່າ ມັນກິນເຂົ້າກັບໄຂ່, ມັນມີແຮງຄືເຮົາບໍ່? ຕົວະໃຫ້ມັນແລ່ນເບິ່ງກ່ອນນາ, ມັນຊິແລ່ນໄວສ່ຳໃດ? ທ້າວບຸນຮວມກໍຮ້ອງຂຶ້ນວ່າ ຊ່ວຍແດ່, ຊ່ວຍແດ່, ເສືອຂົບຄວາຍເຮົາ, ເສືອຂົບຄວາຍເຮົາແລ້ວ, ວາຍໆ ວາຍໆ, ຊ່ວຍເຮົາແດ່, ຊ່ວຍເຮົາແດ່. ທ້າວບຸນກວ້າງຜູ້ເປັນສ່ຽວພະລາດລຸກ ຟ້າວແລ່ນປະເຈີດປະເຈີ, ກ່ອນຈະຮອດສ່ຽວກໍເຊົາວາບໆ, ແຕ່ເມື່ອໄປຮອດກໍເຫັນສ່ຽວຈັບເຊືອກຄວາຍແລ້ວຫົວ ຂ້ອຍຕົວະເຈົ້າຊື່ໆ, ເຈົ້າກິນເຂົ້າກັບໄຂ່ ຊິແລ່ນໄວຢູ່ບໍ່? ຂ້ອຍຢາກຮູ້. ບຸນກວ້າງໄດ້ຍິນສ່ຽວເວົ້າແນວນັ້ນກໍອີ່ມໜ່າຍປານກິນເຂົ້າໝົດແປດຫວດ, ແລ້ວຄິດໃນໃຈວ່າ ແຕ່ນີ້ຕໍ່ໄປເຮົາຈະບໍ່ເຊື່ອເປັນເດັດຂາດ. ຫຼາຍມື້ຕໍ່ມາ, ສອງສ່ຽວກໍໄປລ້ຽງຄວາຍຄືເກົ່າອີກ, ແຕ່ລ້ຽງຄວາຍມື້ນີ້ໄກກັນແດ່ໜ້ອຍໜຶ່ງ, ພໍເອີ້ນຫາກັນໄດ້ຍິນ. ສ່ຽວບຸນກວ້າງລ້ຽງຢູ່ປາຍນາຟາກຫ້ອງ, ແຕ່ສ່ຽວບຸນຮວມລ້ຽງຢູ່ຕີນດອນ. ພໍຮອດງາຍ, ບຸນຮວມກໍໄຂຫໍ່ເຂົ້າອອກມາກິນ ໂດຍບໍ່ເອີ້ນສ່ຽວເລີຍ, ຄິດໃນໃຈວ່າ ບໍ່ເອີ້ນມັນດອກ, ບັກສ່ຽວກະຈອກບໍ່ມີຫຍັງ. ຖ້າເອີ້ນມັນ, ມັນຈະມາແຫງນເບິ່ງໜ້າ ກືນນ້ຳລາຍຄືເກົ່າ. ກິນເຂົ້າກັບໄຂ່ກັບແຈ່ວຊຸມື້. ເວົ້າແລ້ວ ກໍຍັດເຂົ້າໃສ່ປາກບ້ວຍໆ ກິນແລ້ວກໍນອນພັກຢູ່ກ້ອງຮົ່ມໄມ້. ທັນໃດນັ້ນ ງູເຫຼືອມທີ່ນອນຢູ່ກ້ອງຂອນໄມ້ກໍເລືອອອກມາຫາທ້າວບຸນຮວມ. ທ້າວບຸນຮວມລຸກຂຶ້ນງວກຊ້າຍງວກຂວາ ເຫັນຕົວເອງຢືນຢູ່ກາງງູໃຫຍ່ ຕັ້ງໃຈວ່າຊິແລ່ນ ແຕ່ກໍໜີໄປບໍ່ທັນເສຍແລ້ວ ຖືກງູໃຫຍ່ຮັດເອົາແຕ່ຕີນຮອດຄໍ. ທ້າວບຸນຮວມຮ້ອງຂຶ້ນຫາທ້າວບຸນກວ້າງ ສ່ຽວບຸນກວ້າງ ຊ່ວຍແດ່ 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 ສ່ຽວ ງູຮັດໂຕເຮົາແລ້ວ ສ່ຽວ. ທ້າວບຸນກວ້າງຄິດວ່າສ່ຽວຕົວະຄືເກົ່າ ກໍນັ່ງຜິວວອດວອດຢູ່ຫຼັງຄວາຍ. ສຽງກະດິ່ງຄວາຍກະເຊົາດັງກິ້ງກິ້ງ ກໍໄດ້ຍິນສຽງຮ້ອງວ່າ ຊ່ວຍແດ່ ຊ່ວຍແດ່ ສ່ຽວເອີຍ ງູກ້ຽວຂ້ອຍຊິຕາຍແລ້ວ. ທ້າວບຸນກວ້າງອົດບໍ່ໄດ້ ກໍລົງຈາກຫຼັງຄວາຍ ແລ້ວແລ່ນໄປທີ່ດອນ. ພໍໄປຮອດກໍເຫັນງູເຫຼືອມໂຕບັກໃຫຍ່ກ້ຽວໂຕທ້າວບຸນຮວມອີ່ຫຼີ. ທ້າວບຸນກວ້າງຕົກໃຈ ຫຶ ເຮັດຈັ່ງໃດລະບາດນີ້ ສ່ຽວຖືກງູກ້ຽວ ຕາຍຄັກໆ ຕາຍຄັກໆ. ທ້າວບຸນຮວມຮ້ອງຈົນຊິບໍ່ອອກສຽງວ່າ ຊ່ວຍແດ່ ຊ່ວຍແດ່ ສ່ຽວເອີຍ ຊ່ວຍແດ່. ຫຶ ໂຕຊິຕາຍປະເຮົາບໍ ບໍ່ຄິດແດ່ບໍ? ພໍ່ແມ່ຮຽກສ່ຽວກັນມາວ່າໃຫ້ຮັກແພງກັນ ຊ່ວຍເຫຼືອເຊິ່ງກັນແລະກັນ. ທ້າວບຸນກວ້າງຈັບໄມ້ຄ້ອນມາຕີງູຫຼາຍເທື່ອ ງູຖືກບາດເຈັບ ງູກໍແຮ່ງຮັດໂຕທ້າວບຸນຮວມຫຼາຍເທົ່ານັ້ນ. ທ້າວບຸນຮວມໃກ້ຈະຕາຍກໍສັ່ງສ່ຽວວ່າ ຕັດໂລດ ຕັດງູເປັນທ່ອນໆ. ທ້າວບຸນກວ້າງຕອບວ່າ ຫຶ ຕັດເປັນທ່ອນນ້ອຍໆ ຄືຕ່ອນຊີ້ນໂຕກິນມື້ວານນີ້ຫັ້ນບໍ? ບາດໄດ້ກິນດີພັດກິນຜູ້ດຽວ. ບາດງູກ້ຽວກໍຍັງເອີ້ນຫາສ່ຽວ ຕາຍຄັກໆ ຕາຍຄັກໆ ສ່ຽວຂ້ອຍຕາຍແທ້ບາດນີ້ນະ. ສຸດທ້າຍທ້າວບຸນຮວມກໍໃຈຂາດຕາຍທັງຢືນ ຍ້ອນງູກ້ຽວ. ເພາະສະນັ້ນ ບູຮານເພິ່ນຈຶ່ງວ່າ ໄປຄົນດຽວຫົວຫາຍ ໄປພໍສອງຈຶ່ງເປັນເພື່ອນຕາຍ.